ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ມອບຖັງຂີ້ເຫຍື້ອໃຫ້ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເພື່ອໃຫ້ເຂົາເອົານຳໃຊ້ຢູ່ທີ່ສຳນັກງານ ແລະ ກໍສະຖານທີ່ທ່ອງທ່ຽວ. ໃນວັນທີ 26 ກຸມພາ 2026 ຢູ່ທີ່ເດີ່ນທາດຫຼວງວຽງຈັນ, ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ມອບຖັງຂີ້ເຫຍື້ອຈຳນວນ 18 ໜ່ວຍ, ມູນຄ່າ 25 ລ້ານກວ່າກີບ ໃຫ້ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເພື່ອນຳໃຊ້ຢູ່ສຳນັກງານ ແລະ ສະຖານທີ່ທ່ອງທ່ຽວຕ່າງໆ ຄື ນຳໃຊ້ຢູ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທາດຫຼວງ, ຫໍພະແກ້ວ, ວັດສີສະເກດ, ຫໍຫຼັກເມືອງ ແລະ ຫໍສະໝຸດນະຄອນຫຼວງວຽງຈັນ, ເຊິ່ງຕາງໜ້າມອບໂດຍທ່ານ ເພັດສະບັນ ເຂີນວິໄລ ຮອງຫົວໜ້າຝ່າຍການຕະຫຼາດການຂາຍບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ກ່າວຮັບໂດຍທ່ານ ພອນຈັນ ແພງພູວັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ພອນຈັນ ແພງພູວັນ ໄດ້ກ່າວສະແດງຄວາມຂອບໃຈເປັນຢ່າງສູງມາຍັງບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ໃຫ້ການປະກອບສ່ວນໃນຄັ້ງນີ້, ເຊິ່ງເປັນການປະກອບສ່ວນທີ່ສຳຄັນຂອງຜູ້ປະກອບການພາກເອກະຊົນ ໃນການຮັກສາສິ່ງແວດລ້ອມ, ຄວາມສະອາດຈົບງາມໃນຕົວເມືອງ, ໂດຍສະເພາະກໍແມ່ນສະຖານທີ່ທ່ອງທ່ຽວ, ເຊິ່ງອຸປະກອນທີ່ໄດ້ຮັບຄັ້ງນີ້ຈະນຳໃຊ້ໃຫ້ເກີດຜົນປະໂຫຍດສູງສຸດ ແລະ ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ທ່ານ ເພັດສະຫວັນ ເຂີນວິໄລ ໄດ້ມີຄຳເຫັນກ່າວຕື່ມວ່າ ທາງບໍລິສັດລາວໂທລະຄົມມະນາຄົມມະຫາຊົນ ມີຄວາມຍິນດີໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນຕໍ່ວຽກງານດັ່ງກ່າວ ເພື່ອເປັນການຫຼຸດຜ່ອນຂີ້ເຫຍື້ອ ແລະ ທັງເປັນການສ້າງຕົວເມືອງ ກໍຄືສະຖານທີ່ທ່ອງທ່ຽວ ໃຫ້ມີສະພາບແວດລ້ອມທີ່ດີ.